ມາຢ້ຽມມາຢາມເຂດຊົນນະບົດ. ຈັດ ຈັດ ຈັດ. ສະບາຍດີ. ໄດ້ຫຍັງມາ? ໄດ້ຫຍັງຄົນງາມ? ຊ່າງອາເສີດໄດ້ໜຽວບໍ່? ເບິ່ງ ແມງໜຽວ. ເບິ່ງ ອ້າວ ຄືໝານໝວກແທ້. ເບິ່ງ ໄດ້ຫຼາຍບໍ່? ໂອ້ ຊິກິນແບບໃດນີ້ນະ? ໝານເນາະເຈົ້າ. ແກງເອົາບໍ່? ອໍ ບໍ່ມີ. ໄປຈັກຄົນມື້ນີ້? ສີ່ຄົນ. ສີ່ຄົນ. ເອົາ ຕອນນີ້ນ້ອງກະຊິເຮັດກິນທຸກຄົນ. ເຮົາກະຊິໃຫ້ນ້ອງກັບບ້ານ. ບາຍບາຍ FC ກັນເດີ. ບາຍບາຍ. ນ້ອງກະຫິວເຂົ້າຫິວນ້ຳແລ້ວ. ໄປໝົດມື້ເດ້. ບໍ່ ໄປ 12 ໂມງ. 12 ໂມງ. ອັນນີ້ເປັນສາວຫວຽດເນາະທຸກຄົນ. ໂອ້ຍ ຂະຫຍັນເນາະທຸກຄົນ ສາວລາວເຂດນີ້ພີ່ນ້ອງ. ບ່າວຕາເດີນທາງຕອນຄັ້ງແລກໆ ກະໄດ້ພໍ້ສາວລາວເຂດນີ້ ກະຈົນຕົກໃຈພີ່ນ້ອງ ຂະຫຍັນສຸດໆເລີຍທຸກຄົນ. ໂອ້ ຫຼາຍເນາະ. ເຂດຊົນນະບົດ ໝາກນ້ຳເຕົ້າ ໝູ່ບ້ານສາວວຶ ໂຄດຫຼາຍເລີຍ ເຫັນບໍ່? ກໍຄືເອກະລັກຊົນເຜົ່າມັງກອງ ເວລາໄປຕັກນ້ຳແລ້ວ ກໍຄືເຮົາຕ້ອງເກາະແບບນີ້ເດ້ ບໍ່ມີບ່ອນອັດເລີຍ ບໍ່ມີຝາອັດເລີຍ ຕ້ອງເວລາເຮົາກິນ ຍົກແລ້ວກິນໄປເລີຍທຸກຄົນ. ສາວແມວຄົນງາມ ເຈົ້າຊິກັບບ້ານບໍ່ນ້ອງ? ໜຶ້ງເຂົ້າບໍ່? ຕຳເຂົ້າ. ຕຳເຂົ້າ. ສາວລາວເນາະ ແມ່ນ ລຳບາກຫຼາຍເລີຍທຸກຄົນ. ເຮັດວຽກຫຼາຍໜ້າທີ່ອີ່ຫຼີ ສາວລາວເຂດນີ້ ບໍ່ຈັກຈະຕຳນ້ຳ ເອີຍ ຕັກນ້ຳຕຳເຂົ້າເນາະ ໜຶ້ງເຂົ້າ ເປົ່າໄຟ ຫາຢູ່ຫາກິນ. ຜັກຫອມຄືປຸງນັ້ນ ຄືວ່າຫວານ ເອົາເລີຍ. ຊຸດໃດອີກບາດນີ້ທຸກຄົນ? ຊຸດຈົກ ຊຸດຈົກ. ເອົາ ຄືວ່າຫວານເລີຍຜັກໂຕນີ້ນະ. ສະບາຍດີຈ້າ ຄົນງາມ. ສະບາຍດີເດ້ ບັນຊວນ. ບໍ່ມີຄຳຕອບຈາກປາກຊີ ບໍ່ໄດ້ຍິນ ຜູ້ສາວຫູໜວກ. ນ້ອງບໍ່ຮູ້ພາສາລາວບໍ່ນ້ອງ? ໂອ້ ຊື່ວ່າຈັ່ງໃດເນາະເຈົ້າ? ຊື່ວ່າຈັ່ງໃດເຈົ້າ? ຮະ? ຊື່ແນວໃດ? ບອກຜູ້ບ່າວແດ່. ຊື່ບ່າວບຸນຕາບໍ່? ສາວອາເມາະຄົນງາມ. ສາວອາເມາະບໍ່? ປີອາເມາະເຂົາເອີ້ນ. ສາວອາເມາະ. ບໍ່ທັນໄດ້ມີຜົວນະ ເຂົາເອີ້ນປີແລ້ວໃດ໋ ເຂົາເອີ້ນແມ່ແລ້ວ. ອໍ ແມ່ອາເມາະ. ຕັ້ງຊື່ເນາະ. ຄັນແບບເປັນພາສາລາວເຂົາເອີ້ນແມ່ອາເມາະ. ອໍ ປີອາເມາະ. ສາວປີອາເມາະ. ໂອ້ ສາວປີອາເມາະທຸກຄົນ. ແມ່ນາງ ຊື່ກໍຍາກ ຍາກເລີຍທຸກຄົນ. ອັນນີ້ນ້ອງກໍຊິປູກຜັກຫອມເລີຍທຸກຄົນ. ນ້ອງຕ້ອງຈົກ ຈົກ ຈົກແບບນີ້ ນ້ອງເອົາສອງນິ້ວມາຈົກ ຈົກ. ໂອ້ ສຸດຍອດ. ລາວຈົກບໍ່? ຜັກໄວ້ເຮັດດອງລາວເວົ້າ. ໃຫ້ອ້າຍຈົກໄດ້ບໍ່? ອ້າຍມີແຕ່ສອງນິ້ວກໍໄດ້ເດ້ ຈົກຄືກັນ. ຄັກເລີຍ ເບິ່ງພີ່ນ້ອງ ນ້ອງສຽບເອົາ ສຽບເອົາເດີທຸກຄົນ. ບັນຍາກາດຍາມແລງ ຄືບໍ່ຫວານເນາະ ຄືບໍ່ຫວານເນາະນະ. ບໍ່ຫວານ. ຄັນຫວານນີ້ກໍຄືໝົດ ໝົດເອົາໄປເນາະ ເວລາກາງຄືນ. ນ້ອງກໍເລີຍເຮັດສູດໃໝ່ອີກບັດນີ້. ເອົ້າ ໃສ່ຝຸ່ນຄອກເນາະໂຕນີ້ເນາະ ຝຸ່ນທຳມະຊາດເດີທຸກຄົນເດີ ໂຕນີ້ເດີ. ສາວລາວເຂດນີ້ຂະຫຍັນເນາະ ຂະຫຍັນຫຼາຍເດ້ ສາວລາວເຜົ່າຕາໂອ້ຍທຸກຄົນ. ປອດສານພິດຢ່າງດຽວ. ມີຄົນຢາກມັກຊື່ໆ ຂະຫຍັນ. ມີຄົນຢາກມັກຊື່ໆ. ໂອ້ ເອົາບໍ່ ຂ້ອຍບໍ່? ແຕ່ຂ້ອຍຢາກໄດ້ເມຍທາງຊົນເຜົ່າຕາໂອ້ຍ. ສາວລາວເຜົ່າຕາໂອ້ຍນີ້ຂະຫຍັນຫຼາຍໆຄົນທຸກຄົນ. ບ່າວຕາຄັ້ງແລກມາເຂດຕາໂອ້ຍກໍຄືເຫັນວິຖີຊີວິດນ້ອງໆ ຂະຫຍັນ ຂະຫຍັນເດີທຸກຄົນ. ຈະໄປໄຮ່ບໍ່ມື້ເຊົ້ານີ້ນະ? ໄປສວນ. ສວນ. ແລ້ວລະບໍ່ຮູດເຂົ້ານະ? ແລ້ວ. ປູກມັນຫຼືຫຼົກມັນ? ຫຼົກ. ພັກຜູ້ສາວບໍ່ເປັນຫຍັງດອກ ສາວຄົນງາມ. ບໍ່ຕາຍ. ຄັນໄດ້ຜົວນີ້ໜ້າຊິຂະຫຍັນກວ່ານີ້ເນາະເຈົ້າເນາະ. ຂະໜາດຍັງບໍ່ໄດ້ລູກເດີທຸກຄົນ ບໍ່ໄດ້ຜົວເດ້ ກໍຍັງຄິດວ່າຢາກໄດ້ນັ້ນຢາກໄດ້ນີ້ທຸກຄົນ. ສາວລາວເຜົ່າຕາໂອ້ຍ ໝູ່ບ້ານປະໂຕຍອາຕານ ເມືອງນອງ ແຂວງສະຫວັນນະເຂດເດີພີ່ນ້ອງ. ຖ້າຜູ້ໃດໄດ້ເມຍເຂດນີ້ ບອກເລີຍບໍ່ຜິດຫວັງແນ່ນອນ. ສະບາຍ ສະບາຍ. ຫວ່ານແລ້ວກໍຄືຫົດບໍ່? ຫົດລຳອີກບໍ່? ອໍ ຖ້າບໍ່ຫົດກໍຄືໝົດເອົາໄປເລີຍເດ້. ເອົາໄປຫຼາຍເຕີບ ເອົາໃຈ. ໂອ້ ມີສັນຍານແລ້ວບັດນີ້ ບັດນີ້ ໂອ້ ພໍໄດ້ຢູ່ບັດນີ້. ຈັກກະບ່ອນນີ້ແມ່ນບໍ່ ເຈົ້າມາລົມຜູ້ບ່າວນີ້ແມ່ນບໍ່? ຢູ່ສວນເຈົ້ານີ້ແຫຼະ ມີສັນຍານ. ເວລາຄິດຮອດຜູ້ບ່າວແລ່ນມາສວນນີ້ແຫຼະ. ມາສວນແລ້ວບໍ່ມີສັນຍານ. ສັນຍານຍາກເນາະ ໝູ່ບ້ານນ້ອງເນາະ. ຍາກ. ອໍ ເວລາຢາກລົມຜູ້ບ່າວກໍຍາກອີ່ຫຼີທຸກຄົນ ໝູ່ບ້ານນີ້ເດີທຸກຄົນ. ກຳລັງກັບມາແຕ່ສວນ ບໍ່ທັນອາບນ້ຳແມ່ນບໍ່? ຍັງ ທັນອາບນ້ຳຍັງງາມປານນີ້ ອາບນ້ຳແຮງງາມກວ່ານີ້. ມັນໄກ່ເຂ່ຍເນາະ ຜັກເຈົ້າເນາະ ເພາະວ່າໄກ່ເຫັນຜັກເຈົ້າງາມເດ້ ເຈົ້າຂອງປູກກໍງາມ. ມັນເປັນແນວໃດເດນີ້ນະ? ໂອ້ຍ ຂະຫຍັນເດີທຸກຄົນ ສຸດຍອດ ສຸດຍອດ. ເບິ່ງ ນ້ອງບໍ່ໄດ້ຢ້ານເລີຍວ່າເປື້ອນ. ເປື້ອນເປິພີ່ນ້ອງໃນເມືອງຂອງນ້ອງ ນ້ອງກໍເລີຍຈັບບາຍເລີຍທຸກຄົນເລີຍ. ບໍ່ວ່າຈະເປັນຂີ້ໄກ່ ຂີ້ແບ້ ຂີ້ງົວ ມາໃສ່ຈຸດນີ້ນ້ອງກໍຈັບໄດ້ພີ່ນ້ອງ. ຂະໜາດຍັງບໍ່ທັນເອົາຜົວເດ້ ຄັນເອົາຜົວນີ້ ໂອ້ຍ ພີ່ນ້ອງເອີຍ ເບິດຄຳຊິເວົ້າ. ກວ່ານີ້ນ້ອງກໍຊິບາຍຫຍັງກໍໄດ້ພີ່ນ້ອງ. ຂະໜາດມື້ນີ້ບ່າວຕາເຫັນນ້ອງເວລາປຸກຜັກກໍຄືນ້ອງມາຈົກເອົາ ຈົກເອົາສອງນິ້ວພີ່ນ້ອງ. ໂອ້ຍ ເກັ່ງໆໆ. ນີ້ທຸກຄົນ ອັນນີ້ກໍຄືນ້ອງຂອງເພິ່ນເດ້. ຂະໜາດເປັນນ້ອງກໍຍັງຂະຫຍັນວຽກໃຜວຽກມັນທຸກຄົນ. ນ້ອງກໍເອົາຟືນຂຶ້ນເຮືອນຂຶ້ນຊານ ເຫັນບໍ່ທຸກຄົນ? ວຽກໃຜວຽກມັນ ເຫັນບໍ່? ສອງອ້າຍນ້ອງສາວລາວໝູ່ບ້ານນີ້ຂະຫຍັນຫຼາຍເດີທຸກຄົນ. ດຶກ ເຈົ້າບໍ່ມີຄຸບໍ່? ບໍ່ມີຄຸບໍ່? ໂອ້ຍ ພີ່ນ້ອງເອີຍ ງາມປານນີ້ບໍ່ມີຄຸຊິໃສ່. ເພາະວ່ານ້ອງຂອງນ້ອງນີ້ກໍຂະຫຍັນເດ້ທຸກຄົນ. ກໍຄືນ້ອງຂອງເພິ່ນກໍຊິໜຶ້ງເຂົ້າບັນຍາກາດຍາມແລງ ຫຼັງຈາກມາທີ່ໄຮ່ທີ່ສວນ ນ້ອງກໍປູກຜັກພີ່ນ້ອງ. ເຮັດຕຳໂຄ້ງມາກຽງໃນນ້ຳໄດ້ ຕຳໄດ້ ຕຳໄດ້. ໂອ້ ເຊັດ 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 ຢຸດ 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 ຢຸດ. ພໍແລ້ວ ພໍແລ້ວ ພໍແລ້ວ. ໂອ້ຍ ເກືອບແລ້ວ ເກືອບແລ້ວ ເກືອບປີນຫຼັງຄາ. ເກັ່ງ ເກັ່ງ ສາວລາວເຂດນີ້. ມີຜັກຫຍັງແດ່? ເຈົ້າເອີ້ນຜັກຫຍັງໂຕນີ້ນະ? ນີ້ໂຕນີ້. ຮະ? ຜັກຫຍັງ ພາສາບ້ານເຈົ້າເອີ້ນນີ້ນະ? ຜັກດີດູ. ຜັກຫຍັງ? ລືມແລ້ວ. ເຄເຕ ເຄເຕ ແປວ່າລືມແລ້ວ. ລືມແລ້ວເນາະ. ເອົາ ທຸກຄົນ ກໍຄືສ່ວນໜຶ່ງແລ້ວແລ້ວ ນ້ອງຫົດເຂົ້າ ປູກ ຫຼືວ່າຫວ່ານຜັກຫອມທຸກຄົນ. ຕອນນີ້ນ້ອງກໍຊິມາຕໍ່ອີກສ່ວນທີສອງພີ່ນ້ອງ. ໂອ້ຍ ຂະຫຍັນເນາະທຸກຄົນ ສາວລາວເຂດນີ້ພີ່ນ້ອງ. ບ່າວຕາເດີນທາງຕອນຄັ້ງແລກໆ ກໍໄດ້ພໍ້ສາວລາວເຂດນີ້ ກໍຈົນຕົກໃຈພີ່ນ້ອງ ຂະຫຍັນສຸດໆເລີຍທຸກຄົນ. ມັນບໍ່ຄືຊົນເຜົ່າມັງກອງເດ້ພີ່ນ້ອງ ສາວລາວເຜົ່າມັງກອງນີ້ ສ່ວນຫຼາຍນີ້ເຂົາເຈົ້າກໍບໍ່ໄດ້ເຮັດສວນຄືນີ້ເດ້ທຸກຄົນ. ອັນນີ້ ສວນນີ້ຈະປູກເລີຍບໍ່? ສວນນີ້ບໍ່? ປູກແລ້ວ. ປູກແລ້ວ ມີແຕ່ຫົດຢ່າງດຽວເນາະ. ອໍ ເອີຍ ພີ່ນ້ອງ ນີ້ລະ ເຫັນບໍ່? ເພາະວ່ານ້ອງກໍມາປູກອັນນີ້ ຖ້າໄດ້ຜັກກໍຄືອັນນີ້ກິນກ່ອນເນາະ ທາງນີ້ເນາະ. ທາງນັ້ນຫາກະປູກໃໝ່ໆ ພີ່ນ້ອງເອີຍ ມັນປ່ຽນລະດູເດີທຸກຄົນ. ພໍດີໂຕນີ້ເບິດ ກະໂຕນັ້ນກະຊິໄດ້ກິນຕາມຫຼັງພີ່ນ້ອງ. ໂອ້ ສຸດຍອດ ສຸດຍອດ ສູດຂອງນ້ອງກໍເກັ່ງເດີທຸກຄົນ. ເບິ່ງນັ້ນຜັກນ້ອງນີ້ ໂອ້ຍ ໄກ່ເຂ່ຍໝົດແລ້ວທຸກຄົນເອີຍ. ເບິ່ງພີ່ນ້ອງ ຜັກຫອມຜັກບົ່ວເບິດເລີຍ ໄກ່ເຂ່ຍພີ່ນ້ອງເອີຍ. ສວນນີ້ຄືບໍ່ກວ້າງ ແຕ່ວ່າມີສອງສວນເດີ. ປູກຫຍັງອີກນີ້ນະ? ໝາກແຕງ. ໝາກແຕງ. ໂອ້ ສວນແຕງເດີໂຕນີ້ທຸກຄົນ. ນ້ອງຂອງນ້ອງເຈົ້ານີ້ບໍ່ໄດ້ຊ່ອຍເຈົ້າບໍ່? ຊ່ອຍ ແຕ່ເຮັດວຽກຢູ່ຫັ້ນ. ເອີ ວຽກໃຜວຽກມັນເນາະ. ສາມັກຄີກັນເດີທຸກຄົນ. ຢ້ານບໍ່ງາມຊື່ໆ ໝາກແຕງບໍ່ງາມກໍຢ່ານະ ຄົນງາມເລີຍ. ໂອ້ ເຂດຊົນນະບົດບ້ານເຮົານີ້ ເວລາມີໝູ່ໝາກແຕງ ເຮົາຂໍກິນກໍໃຫ້ເນາະ. ມັນຄືໃນເມືອງທຸກຄົນ ຖ້າຢາກກິນໝາກແຕງ ຢາກກິນຜັກ ຕ້ອງຊື້ເດີທຸກຄົນ. ເຂດນີ້ຕ້ອງແບ່ງ ບໍ່ຊື້ເນາະ. ໂອ້ຍ ໃຈດີທຸກຄົນ. ຂໍພຽງແຕ່ມັກຜູ້ສາວ ຜູ້ສາວໃຫ້ກິນເລີຍ. ແບ່ງປັນກັນພີ່ນ້ອງ ແບ່ງປັນຄວາມຮັກຍິ່ງໃນເຂດຊົນນະບົດບ້ານເຮົາ ຄວາມສາມັກຄີຮັກແພງກັນຄືແບບນີ້ທຸກຄົນ. ສົມມຸດວ່າເຈົ້າປູກຜັກອີ່ຫຍັງຫຼາຍໆກໍຕາມ ເວລາໝູ່ໄປຂໍເຮົາຕ້ອງໃຫ້ທຸກຄົນ ຮັກແພງກັນ. ສະບາຍດີຜູ້ສາວ ມາແຕ່ໃສນີ້ນະ? ຮະ? ຫາກະຕື່ນນອນບໍ່? ບໍ່ແມ່ນຈະລົງຜູ້ບ່າວຄືນນີ້ບໍ່ນ້ອງ? ບໍ່ນະ. ເຈົ້າໄປນອນຢູ່ນີ້ບໍ່? ມາຫຼິ້ນຢູ່ເຮືອນໝູ່ ກໍເລີຍນອນເລີຍ ນອນປະເປີຍເລີຍ. ຢອກນ້ອງທຸກຄົນ. ອັນນີ້ສາວແມວຄົນງາມ. ເຈົ້າຊິກັບບ້ານບໍ່ນ້ອງ? ໜຶ້ງເຂົ້າບໍ່? ຕຳເຂົ້າ. ຕຳເຂົ້າ. ໂອ້ ນ້ອງຊິຕຳເຂົ້າເດີທຸກຄົນ. ໝູ່ບ້ານສະບຶ ສາວລາວເຂດນີ້ກະແບບນີ້ລະພີ່ນ້ອງເອີຍ. ມີແຕ່ຄົນຂະຫຍັນ ຈົບໆງາມໆ. ປ້າ ເບິ່ງພີ່ນ້ອງ ບັນຍາກາດຍາມແລງ. ສາວລາວເຂດຊົນນະບົດ ເຂົາເຈົ້າມາຕັກນ້ຳ. ສະບາຍດີບ້ານສວນ. ເອົາ ເອົາ ໄປເລີຍ ໄປເລີຍ. ແຕກເດີນ້ອງເອີຍ. ປ້າ ເກັ່ງເນາະ. ນີ້ ເຫັນບໍ່? ຕັກນ້ຳ ບັນຍາກາດຍາມແລງ ສຸດຍອດ. ຂະຫຍັນຫຼາຍທຸກຄົນເອີຍ. ບັນຍາກາດຍາມແລງໆ ມາຢ້ຽມມາຢາມເຂດຊົນນະບົດ. ຈັດ ຈັດ ຈັດ. ສະບາຍດີ. ໄດ້ຫຍັງມາ? ໄດ້ຫຍັງຄົນງາມ? ຊ່າງອາເສີດ ໄດ້ໜຽວບໍ່? ເບິ່ງ ແມງໜຽວ. ເບິ່ງ ອ້າວ ຄືໝານໝວກແທ້. ເບິ່ງ ໄດ້ຫຼາຍບໍ່? ໂອ້ ຊິກິນແບບໃດນີ້ນະ? ໝານເນາະເຈົ້າ. ແກງເອົາບໍ່? ອໍ ບໍ່ມີ. ໄປຈັກຄົນມື້ນີ້? ສີ່ຄົນ. ສີ່ຄົນ. ເອົາ ຕອນນີ້ນ້ອງກະຊິເຮັດກິນທຸກຄົນ. ເຮົາກະຊິໃຫ້ນ້ອງກັບບ້ານ. ບາຍບາຍ FC ກັນເດີ. ບາຍບາຍ. ນ້ອງກະຫິວເຂົ້າຫິວນ້ຳແລ້ວ. ໄປໝົດມື້ເດ້. ບໍ່ ໄປ 12 ໂມງ. 12 ໂມງ. ອັນນີ້ເປັນສາວຫວຽດເດີທຸກຄົນ. ເອົາ ພີ່ນ້ອງ ນີ້ລະວິຖີຊີວິດຊາວລາວ. ນີ້ທຸກຄົນ ໂອ້ ຫຼາຍເນາະ ເຂດຊົນນະບົດ ໝາກນ້ຳເຕົ້າ ໝູ່ບ້ານສາວວຶ ໂຄດຫຼາຍເລີຍ ເຫັນບໍ່? ກໍຄືເອກະລັກຊົນເຜົ່າມັງກອງ ເວລາໄປຕັກນ້ຳແລ້ວ ກໍຄືເຮົາຕ້ອງເກາະແບບນີ້ເດ້ ບໍ່ມີບ່ອນອັດເລີຍ ບໍ່ມີຝາອັດເລີຍ ຕ້ອງເວລາເຮົາກິນ ຍົກແລ້ວກິນໄປເລີຍທຸກຄົນ. ແຕ່ເວລາເຮົາຈັບນີ້ຕ້ອງຈັບໃຫ້ມັນແໜ້ນເດີທຸກຄົນ ຖ້າຈັບບໍ່ແໜ້ນມັນຕົກ ກໍເລີຍແຕກໄປເລີຍ. ສະບາຍດີສາວທິ. ສະບາຍດີ. ຫາກັນມາແຕ່ໃສນີ້ນ້ອງ? ມາແຕ່ຕົວະ. ມາແຕ່ຕົວະ. ໂອ້ຍ ມາແຕ່ຕົວະ ນ້ອງວ່າຫາກັນມາໄປສອນປາເດີອ້າຍ. ມາກັບສາວຫວຽດບໍ່? ສາວແວ່ນກໍມາບໍ່ມື້ນີ້ບໍ່? ໂອ້ ສາວແວ່ນສາວກະນາວກໍໄປຫາກິນເນາະ. ໄປສອນໜຽວບໍ່ນ້ອງ? ໄດ້ຫຼາຍບໍ່? ບໍ່ຫຼາຍ. ເອົາ ນ້ອງວ່າເບິ່ງໃນກະຕ່າໂລດອ້າຍເອີຍ. ເອົາ ດຽວມັນຕັ້ງຊິເບິ່ງເດີທຸກຄົນ. ນີ້ນ້ອງມານມື້ນີ້ ໂອ້ ເຈົ້າໄດ້ຫຼາຍເນາະ. ສາວຫວຽດກໍບໍ່ຫຼາຍຄືເຈົ້າເດ້ນ້ອງເອີຍ. ສະແດງວ່າເຈົ້າຫາກິນມື້ນີ້ມານເລີຍທຸກຄົນ. ແມ່ນ. ອັນນີ້ສາວທິຄົນງາມລູກກຳພ້າເດີທຸກຄົນ. ຫຼັງຈາກນັ້ນອີ່ພໍ່ເພິ່ນເອົາເມຍໃໝ່ກໍປະລູກຢູ່ຕາມລຳພັງດຳລົງຊີວິດທຸກຄົນເອີຍ. ເປັນໜ້າທີ່ຂອງຜູ້ຍິງ ກໍຄືນ້ອງເພິ່ນມາແຕ່ຫາຢູ່ຫາກິນ ກໍຄືໄດ້ໜຶ້ງເຂົ້າອີກ. ຂະຫຍັນເນາະ. ແມ່ນ. ຢູ່ເຮືອນເຈົ້າມີຈັກຄົນນ້ອງ? ຫ້າຄົນ. ຫ້າຄົນ. ເຈົ້າຫາກໍມາແຕ່ສອນປາ ແລ້ວກໍໜຶ້ງເຂົ້າອີກ. ໂອ້ ຂະຫຍັນເນາະທຸກຄົນ. ຄືບໍ່ເຫັນ ເສົາຫຼັກເປັນຄອບຄົວ ເລີຍ. ຄືເຫັນແຕ່ເຈົ້າຄົນດຽວໃນເຮືອນ. ເຂົາໄປໃສໝົດພີ່ນ້ອງເພິ່ນເຈົ້າ? ບໍ່ຮູ້ເລີຍ. ໂອ້ ໂອ້ ເປັນຊີວິດຊາວລາວເນາະ. ແມ່ນ. ລຳບາກຫຼາຍເລີຍທຸກຄົນ. ເຮັດຫຼາຍໜ້າທີ່ເນາະ. ແມ່ນ. ຫຼັງຈາກຫາຢູ່ຫາກິນກໍໜຶ້ງເຂົ້າເປົ່າໄຟ ຄັນບໍ່ໄດ້ໜຶ້ງເຂົ້າກໍບໍ່ມີເຂົ້າກິນອີກຍາມແລງ. ຫຼັງຈາກໄດ້ອາຫານທຸກຄົນ ຂະຫຍັນ ໜຶ້ງເຂົ້າແລ້ວກໍເຮັດກິນ ເຮັດກິນແລ້ວກໍອາບນ້ຳ. ໂອ້ ແບບນີ້ລະພີ່ນ້ອງເອີຍ ບ້ານເຮົາຂະຫຍັນຫຼາຍເດີພີ່ນ້ອງຊາວລາວເຂດນີ້ເດ້. ນ້ອງເປັນລູກກຳພ້າອີກ ສາວທິພີ່ນ້ອງເອີຍ. ເຂົ້າຫຍັງນີ້ນ້ອງ? ເຂົ້າໄຮ່ບໍ່? ອໍ ເຂົ້າໄຮ່ເມັດໃຫຍ່ເນາະ. ໂດຍ ເຂົ້ານາເມັດນ້ອຍ ແມ່ນບໍ່? ສ່ວນເຂົ້າຂ້ອຍເມັດໃຫຍ່ອີ່ຫຼີ. ບັກຫຼອກ. ເອົາ ໂອ້ ຄັກໆໆໆ. ສ່ຳນີ້ກໍສຸກບໍ່? ເຈົ້າດັງໄຟສ່ຳນີ້ສຸກບໍ່? ໃສ່ບໍ່ຫຼາຍເນາະ. ຄັນໃສ່ຫຼາຍກໍຄືຫວດໄໝ້ໝົດເລີຍ. ຕ້ອງໃສ່ທີລະໜ້ອຍ ທີລະໜ້ອຍແບບນີ້ລະພີ່ນ້ອງເອີຍ. ເອົາ ນ້ອງເພິ່ນກໍຊິໜຶ້ງເຂົ້າຕໍ່ເດ້ທຸກຄົນ. ຫຼັງຈາກມາແຕ່ສອນແລ້ວກໍ ໂອ້ ເຮັດວຽກຫຼາຍໜ້າທີ່ອີ່ຫຼີ. ຊາວລາວເຂດນີ້ບໍ່ຈັກຈະຕຳນ້ຳ ເອີຍ ຕັກນ້ຳຕຳເຂົ້າເນາະ ໜຶ້ງເຂົ້າ ເປົ່າໄຟ ຫາຢູ່ຫາກິນ. ໂອ້ ສຸດຍອດທຸກຄົນ. ນ້ອງກໍເປັນລູກກຳພ້າອີກນະ ບໍ່ມີພໍ່ບໍ່ມີແມ່. ໂອ້ ທຸກຄົນເອີຍ ທີ່ຫຼາຍໆຄົນຕອນນັ້ນບອກວ່າ ໂອ້ຍ ເຫັນນ້ອງໄປວຽງເຂົາກໍສົງສານເດ້ ບອກວ່າບອກນ້ອງແດ່ເດີ ລອບໜ້າວ່າຊັ້ນ ໃຫ້ລະມັດລະວັງແດ່ ຄັນຊິໄປອັນນ່າເຮັດວຽກຢູ່ ນ້ອງເອີຍ. ໄປລະ ກຣາບທັກທາຍສະບາຍດີທຸກຄົນ ສະບາຍດີທຸກໝ່ອງທຸກບ່ອນທີ່ຕິດຕາມຮັບຊົມນະ. ມື້ນີ້ກະບ່າວໄຊກະຊິມາສະພານບຸນໃຫ້ອ້າຍໃຫຍ່ຈາກຝັ່ງໄທເນາະ ທີ່ເອັນດູອັນນ່າສາວທິເນາະ. ມື້ນີ້ກະຊິມາມອບໃຫ້ນ້ອງໆເພິ່ນ ກະຄືເງິນ 300,000 ກີບທຸກຄົນ ກະຄື 500 ບາດເນາະ. ມື້ນີ້ກໍບ່າວໄຊກໍຊິມາມອບໃຫ້ນ້ອງ ເຖິງນ້ອງ ເຖິງມືນ້ອງເລີຍ. ໂອ້ຍ ບ່າວໄຊກໍເວົ້າບໍ່ຖືກ ທຸກຄົນ ຮອດແລ້ວເດີອ້າຍເດີ. ກໍຂອບໃຈຫຼາຍໆເດີອ້າຍເດີ ທີ່ເອັນດູແລ້ວກໍສົງສານນຳ. ຂອບໃຈອ້າຍເພິ່ນແດ່. ຂອບໃຈ. ຂອບໃຈ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ ຂອບໃຈຫຼາຍເດີ ຂອບໃຈເດີ ຂອບໃຈເດີ ອັນນ່າ ທີ່ເອັນດູນ້ອງ. ຂໍໃຫ້ອ້າຍຢູ່ດີມີແຮງເດີ ຂໍໃຫ້ອ້າຍຢູ່ດີມີແຮງເດີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເນີ ຂໍໃຫ້ໄດ້ກັບຄືນຮ້ອຍເທົ່າ ພັນເທົ່າເດີ ຢ່າເຈັບຢ່າໄຂ້ ຢ່າເຈັບຢ່າໄຂ້ ປີໃໝ່ນີ້ເຮັງໆປັງໆ ປີໃໝ່ນີ້ເຮັງໆປັງໆ. ທຸກຄົນ ນ້ອງເພິ່ນກະເຂີນແດ່ ແລ້ວກະເວົ້າບໍ່ອອກແດ່ ສ່ວນຫຼາຍກະຈະເວົ້າພາສາລາວບໍ່ເປັນທຸກຄົນ. ກະຂໍຂອບຄຸນອ້າຍຫຼາຍໆເດີ ທີ່ເອັນດູ ແລ້ວກະສົງສານ ອັນນ່າ ສາວຕຣີເນາະ. ມື້ນີ້ກະບ່າວໄຊກະມາມອບໃຫ້ເຖິງມືນ້ອງ ເອີຍ ເຖິງມືນ້ອງແລ້ວ. ເປັນຈັ່ງໃດເນາະສາວຕຣີ? ເປົ່າໄຟກໍບໍ່ແຮງແລ້ວເນາະ ຫິວເຂົ້າແລ້ວຕອນນີ້ ບໍ່ມີລົມແລ້ວເດີທຸກຄົນເອີຍ. ເພິ່ນວ່າຫິວເຂົ້າຫິວນ້ຳແລ້ວ ອ້າຍເອີຍ ຫາກໍມາແຕ່ສອນໜຽວສອນປາບໍ່ໄດ້. ປາລົມກໍເບິດແລ້ວ ກຸ້ມໆເລີຍເນາະ. ເອົາຜ້າໝໍ້ມາພັດກໍໄດ້ນ້ອງ ບໍ່ມີບໍ່? ບໍ່ມີແນວເປົ່າບໍ່? ເອົາຜ້າໝໍ້ມາພັດ ມັນງ່າຍກວ່າ. ໂອ້ຍ ພີ່ນ້ອງເອີຍ ເຫັນແລ້ວກໍສົງສານນ້ອງຫຼາຍ. ເປັນວິທີໜຶ້ງເຂົ້າຂອງຊາວລາວເຂດນີ້. ໄດ້ຈັ່ງໃດ? ດີໃຈບໍ່ນ້ອງ? ດີໃຈ. ໄດ້ເງິນແລ້ວນ້ອງເດີ ຢາກຊື້ຫຍັງ? ຊື້ເຄື່ອງ. ຊື້ເຄື່ອງ ຊື້ເກືອແປ້ງນົວບໍ່? ອໍ ກໍຄືຫາເງິນຫາຄຳມີແຕ່ເຈົ້າຜູ້ດຽວບໍ່ ເຮືອນເຈົ້າບໍ່? ຫາກິນກັບເຈົ້າ. ເຈົ້າຢູ່ນຳແມ່ເຖົ້າບໍ່? ໂອ້ ທຸກຄົນເອີຍ ເພາະວ່ານ້ອງກະຈົນວ່າບໍ່ອອກ ເວົ້າລາວບໍ່ຄ່ອຍເກັ່ງເນາະ ໄປຮັບຈ້າງ ໄປເຮັດງານຢູ່ສະຫວັນ ກໍຄືເກືອບໄປຢູ່ກັບເຖົ້າແກ່ຈີນ. ນ້ອງເວົ້າລາວບໍ່ຄ່ອຍເກັ່ງ ໜັງສືກໍບໍ່ຮູ້ບໍ່? ບໍ່ໄດ້ຮຽນເລີຍບໍ່? ໂອ້ ເອົ້າ ເວລາເຈົ້າແຊັດຫາຜູ້ບ່າວເດ້ຊະ ເຮັດໄດ້? ສົ່ງສຽງເອົາ. ສົ່ງສຽງເອົາ. ໂອ້ ນີ້ລະ ສາວລາວເຂດຊົນນະບົດເດີທຸກຄົນເອີຍ. ມື້ນີ້ກໍດີໃຈນຳນ້ອງຫຼາຍ ມີຜູ້ໃຫຍ່ໃຈດີຝາກເງິນນຳທີມງານເຮົາ ບ່າວໄຊ ພີ່ນ້ອງເອີຍ. ແມ່ນ. ເຮົາກໍມາມອບໃນມືນ້ອງໆແລ້ວ ເພາະວ່າເຫັນນ້ອງກໍ ໂອ້ຍ ສົງສານເນາະ. ແມ່ນ. ຈັ່ງໃດເຮົາກໍຊິກັບກັນເດີນ້ອງເດີ ສູ້ໆເດີ ຊ່ວຍວຽກແມ່ເຖົ້າພໍ່ເຖົ້າເດີນ້ອງເດີ. ສູ້ຕໍ່ໄປ. ແມ່ນ. ຢ່າຄິດຫຍັງຫຼາຍວ່າເຮົາລູກກຳພ້າກໍຢ່າ. ແມ່ນ. ແນວໃດເຮົາທຳດີ ແຕ່ນີ້ຕໍ່ໄປມັນກະມີດີເຂົ້າມາຕະຫຼອດເລີຍ. ແມ່ນ. ບໍ່ຕ້ອງຄິດກັບຄົນອື່ນທີ່ທຳຊົ່ວເດີນ້ອງເດີ. ຈັ່ງໃດກໍສູ້ໆເດີ ອ້າຍເປັນກຳລັງໃຈໃຫ້. ເອົາ ຈະໄດ້ ບຳຕາກໍຊິປິດໄວ້ສ່ຳນີ້ກ່ອນທຸກຄົນ. ພໍໄດ້ຮັບຊົມຄລິບແລ້ວກໍຝາກກົດໄລກົດແຊແດ່ເດີ ຝາກກົດຕິດຕາມ ຝາກເປັນກຳລັງໃຈທີມງານເຮົາ ມາສະພານບຸນໃຫ້ເຂດຊົນນະບົດຊົນເຜົ່າບຣູ ແບບນີ້ລະພີ່ນ້ອງ. ເຮົາບໍ່ຖິ້ມບໍ່ປະ ເຮົາບໍ່ມີເງິນບໍ່ມີຄຳ ມີແຮງງານ ກະພູມໃຈແລ້ວພີ່ນ້ອງ. ເອົາ ບາຍບາຍນ້ອງ. ບາຍບາຍ. ບາຍບາຍ. ເອົາ ທຸກຄົນ ຈະໄດ້ບຳຕາກະຊິປິດໄວ້ສ່ຳນີ້ກ່ອນທຸກຄົນ. ຄລິບນີ້ ມື້ນີ້ບຳຕາກະມາສະພານບຸນຜູ້ໃຫຍ່ໃຈດີ ແລະກະມີຜູ້ໃຫຍ່ໃຈດີຕິດຕໍ່ທາງທີມງານແດ່ ເຮົາກະມາແຈກເສື້ອຜ້າໃນເຂດຊົນນະບົດນີ້ໄດ໋. ມື້ນີ້ກໍຂໍຂອບຄຸນຫຼາຍໆ ພະອາຈານສຳຫຼວດຈາກຈັງຫວັດກາລະສິນ ແລະກະຂໍຂອບຄຸນຄຸນຄູໄຂ່ມຸກ ເຮົາກໍມາທຳບຸນນຳກັນ. ມື້ນີ້ບຳຕາກໍມາແຈກເສື້ອຜ້າໃນໝູ່ບ້ານນີ້ປະມານສອງກະສອບທຸກຄົນ. ຫຼັງຈາກນັ້ນເຮົາກໍມາແຈກຫຼາຍໆໝູ່ບ້ານ. ມື້ນີ້ບຳຕາກໍບໍ່ມີຫຍັງຫຼາຍ ຊິພາເອັຟຊີຮັບຊົມ ແຕ່ຕອນຈົນຈົບກໍຂໍໃຫ້ຢູ່ດີມີແຮງ ກໍຂໍໃຫ້ລ່ຳໃຫ້ລວຍເດີທຸກຄົນເດີ. ບຳຕາກໍຊິກັບບ້ານແດ່ ເດີນທາງມາຫຼາຍກິໂລທຸກຄົນ ເສັ້ນທາງກໍລຳບາກ ຂ້າມນ້ຳຂ້າມທະເລເດີທຸກຄົນ. ເອົາ ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າສະບາຍດີ ປັນສວນ.